ຫ້ອງໃດນີ້ ຫ້ອງໃດ? ມ.7 73 ເນາະ. ຂາຍຫຍັງແດ່? ສະບາຍດີໝູ່ເພື່ອນທຸກທ່ານ. ມື້ນີ້ໄກ່ກະຊິພາພີ່ນ້ອງມາເລາະບູດອາຫານຂອງນ້ອງໆນັກຮຽນໃນແຕ່ລະຊັ້ນຮຽນທີ່ໂຮງຮຽນສາມັນມິດຕະພາບຄຳມ່ວນ ຂວາງເວັງ ເນື່ອງໃນໂອກາດສະເຫຼີມສະຫຼອງວັນເດັກນ້ອຍສາກົນ, ວັນປູກຕົ້ນໄມ້ແຫ່ງຊາດ ແລະ ວັນສິ່ງແວດລ້ອມໂລກ, ເຊິ່ງໂຮງຮຽນສາມັນມິດຕະພາບຄຳມ່ວນ ຂວາງເວັງຂອງພວກເຮົາ ກໍໄດ້ມີການຈັດບູດອາຫານ ສ້າງກິດຈະກຳເພື່ອສະເຫຼີມສະຫຼອງຂຶ້ນມາ. ນີ້ເປັນບູດອາຫານ ບັນຍາກາດເບິ່ງຊື່ນ ຫ້ອງ ມ.73 ແລະ ມ.7 ພອນສະຫວັນຮ່ວມກັນເນາະ. ກໍມີຫຼາກຫຼາຍອາຫານ ມີຫຼາກຫຼາຍສີສັນ ໃຫ້ບັນດາທ່ານແຂກທີ່ມາຮ່ວມກິດຈະກຳ ມາຮ່ວມງານມື້ນີ້ ໄດ້ຮັບເລືອກຮັບຊົມ ແລ້ວກໍຊິມລົດຊາດໄປພ້ອມໆກັນ. ໄປເລາະນຳກັນວ່າມີບູດໃດແດ່. ມີຫຍັງແດ່? ຂາຍຫຍັງແດ່? ແນະນຳອາຫານ. ດຽວ ຝັ່ງນີ້ຄອຍ ຂະໜົມແນບເນາະ ມີແຕ່ແນວແຊບໆ ຂອງຫວານ. ຜູ້ຂາຍ ແມ່ຄ້າ ພໍ່ຄ້າ. ມາ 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 ສອງ ເອົາ ຂາຍຫຍັງແດ່ເນາະ? ນີ້ ໂອ້ ໂອ້ ເອົາ ນີ້ ມ.63 ເນາະ ອາຫານເພິ່ນ ເປັນຕາແຊບເວີຍ. ອຸດໜູນຊ່ອຍກັນເດີພີ່ນ້ອງເດີ. ຫຍັງ ຫ້ອງ 54 ມີຫຍັງຂາຍແດ່? ແນະນຳເລີຍ ມີຫຍັງແດ່? ໂອ້ ໂອ້ ມີເກີ້ຽວທອດ ມີໄກ່ທອດ ມີປີກໄກ່ ມີປາແຫ້ງເນາະ ມີຕຳເຂົ້າປຸ້ນ. ອັນນີ້ຄູນຳພາເດີ ອາຈານນາລີ. ນີ້ ຫ້ອງໃດນີ້ ຫ້ອງໃດ? ໂອ້ 52 ແນ່ 52 ເດີ. ມີຫຍັງແດ່ແນະນຳ? ໂອ້ ໂອ້ ເປັນຕາແຊບ. ມີຫຼາຍຢ່າງ ມີຫຼາຍຢ່າງເນາະ. ມີຫຍັງແນະນຳແດ່? ໂອ້ ອັນນີ້ສາລີອົບເນີຍເນາະ ໜ້າຕາເປັນຕາແຊບເດີພີ່ນ້ອງ ເບິ່ງນຳກັນ. ໂອ້ ນີ້ຄືປະຈຳຫ້ອງເພິ່ນ. ແນ່ ໄປຊົມກັນບູດອື່ນພີ່ນ້ອງ. ຫ້ອງຫຍັງນີ້? 64 ມີຫຍັງແນະນຳຕື່ມ? ເປັນຕາແຊບເນາະ. ໂອ້ ເມນູອາຫານຫຼາກຫຼາຍ. ຫ້ອງຫຍັງນີ້ ຫ້ອງຫຍັງ? 71 ຫ້ອງ 71. ໂອ້ ຮະ ມີກ່ອງສຸ່ມຫ້ອງນີ້ເນາະ 71 72. ແນະນຳ ແນະນຳຂອງກິນ ຂອງກິນ. ສົ່ງສະຕິກເກີໃຫ້. ໂອ້. ເນາະ ສຳລັບການເລາະບຸດອາຫານຂອງນ້ອງໆນັກຮຽນ ກະໂຈະໄວ້ພຽງສ່ຳນີ້ສາກ່ອນ. ພົບກັນໃໝ່ໃນຄລິບໜ້າເນາະພີ່ນ້ອງເນາະ. ສຳລັບເມນູອາຫານກະມີແຕ່ອາຫານແຊບໆນົວໆ ກະເຊີນບັນດາທ່ານຜູ້ປົກຄອງ ແຂກຜູ້ມີກຽດທຸກພາກສ່ວນ ມາອຸດໜູນຊ່ວຍນ້ອງໆນັກຮຽນໃນແຕ່ລະຫ້ອງ ໃນແຕ່ລະບຸດນຳກັນເນາະພີ່ນ້ອງເນາະ. ຖືວ່າມື້ແລງນີ້ກໍຖືວ່າສິ້ນສຸດການຕັ້ງບຸດ. ສຳລັບມື້ນີ້ກໍຂໍໃຫ້ທຸກທ່ານຊ່ວຍອຸດໜູນນ້ອງໆແດ່ ແລະ ຄລິບນີ້ຂໍກ່າວຄຳວ່າສະບາຍດີ. ເພິ່ນຂາຍແຕ່ແນວແຊບ ແນວບໍ່ແຊບເພິ່ນບໍ່ຂາຍເດີ ເພິ່ນເວົ້ານະ. ນີ້ ອັນນີ້ສາວຄູຄົນງາມນີ້ ຂາຍຫຍັງແດ່ສາວຄູ? ຂາຍບະໝີ່